ສະບາຍດີ FC ກ້າວເຂົ້າສູ່ງານເຄົ້າດາວ ຫຼື 2026 ທີ່ສວນປະຕູໄຊ ນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນກຽມຈັດງານສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ສາກົນ 2026 ຢ່າງຍິ່ງໃຫຍ່ ທີ່ສວນປະຕູໄຊ ນະຄອນຫຼວງວຽງຈັນ. ກຽມຄວາມພ້ອມຮອບດ້ານໃນການຈັດງານວຽນທຽນເຄົ້າດາວ 2026 ທີ່ສະຖານທີ່ທ່ອງທ່ຽວລະດັບແລນມາກ ຢ່າງສວນປະຕູໄຊ ເພື່ອສ້າງບັນຍາກາດເບີກບານມ່ວນຊື່ນໃຫ້ແກ່ຊາວນະຄອນຫຼວງວຽງຈັນ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ງານໃນປີນີ້ຖືວ່າເປັນປີທີ່ພິເສດ ເພາະຈັດຂຶ້ນທ່າມກາງບັນຍາກາດການກະກຽມເຂົ້າສູ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກ ທີ່ຈະມາເຖິງໃນຕົ້ນເດືອນມັງກອນ 2026 ເຮັດໃຫ້ການຕົບແຕ່ງປະດັບປະດາດ້ວຍແສງສີຢູ່ບໍລິເວນປະຕູໄຊມີຄວາມສວຍງາມ ແລະ ອະລັງການກວ່າທຸກໆປີ. ກິດຈະກຳພາຍໃນງານທີ່ໜ້າສົນໃຈ, ການສະແດງສິລະປະວັນນະຄະດີ, ຈະມີການສະແດງດົນຕີຈາກສິລະປິນຊື່ດັງຂອງລາວ, ການສະແດງສິລະປະພື້ນເມືອງ ແລະ ທັນສະໄໝທີ່ປະສົມປະສານກັນຢ່າງລົງຕົວ. ການວາງສະແດງສິນຄ້າ ແລະ ອາຫານ, ມີຮ້ານອາຫານທັງແບບພື້ນເມືອງ ແລະ ສາກົນ ຫຼາຍກວ່າ 50 ຮ້ານ ເພື່ອຄອຍບໍລິການຜູ້ເຂົ້າຮ່ວມງານ. ໄຮໄລສົ່ງທ້າຍປີ, ໃນເວລາທ່ຽງຄືນ ຈະມີການຈຸດບັ້ງໄຟດອກຢ່າງຍິ່ງໃຫຍ່ເໜືອນ່ານຟ້າປະຕູໄຊ, ພ້ອມກັບການສະແດງໂດຣນໂຊ ທີ່ແປເປັນຮູບພາບ ແລະ ຕົວອັກສອນອວຍພອນປີໃໝ່ 2026. ການຮັກສາຄວາມສະຫງົບ ແລະ ຄວາມປອດໄພ, ທາງພາກສ່ວນກ່ຽວຂ້ອງ ແລະ ເຈົ້າໜ້າທີ່ຕຳຫຼວດຈະລາຈອນ ໄດ້ມີການວາງແຜນອຳນວຍຄວາມສະດວກດ້ານການສັນຈອນ ແລະ ຈັດສັນບ່ອນຈອດລົດຢູ່ບໍລິເວນອ້ອມຮອບ ເພື່ອຫຼຸດຜ່ອນບັນຫາລົດຕິດ. ພ້ອມກັນນັ້ນ ກໍໄດ້ເນັ້ນໜັກໃຫ້ຜູ້ເຂົ້າຮ່ວມງານປະຕິບັດຕາມລະບຽບການຮັກສາຄວາມສະອາດ ແລະ ຄວາມປອດໄພຢ່າງເຂັ້ມງວດ. ຂໍເຊີນຊວນພໍ່ແມ່ປະຊາຊົນ ແລະ ນັກທ່ອງທ່ຽວທຸກທ່ານ ມາຮ່ວມນັບຖອຍຫຼັງເຂົ້າສູ່ປີ 2026 ໄປພ້ອມໆກັນ ໃນຄ່ຳຄືນວັນທີ 31 ທັນວານີ້ ເລີ່ມແຕ່ເວລາ 18 ໂມງເປັນຕົ້ນໄປ.